ການນັບການຫາຍໃຈ. ເພື່ອກວດເບິ່ງການຫາຍໃຈວ່າປົກກະຕິຫຼືບໍ່, ໄວຫຼືຊ້າ. ກ່ອນຈະນັບການຫາຍໃຈ, ເຮົາບໍ່ຄວນໄປບອກຄົນເຈັບວ່າເຮົາຈະນັບການຫາຍໃຈຂອງເຂົາເຈົ້າ, ເພາະບາງທີເຂົາເຈົ້າອາດຈະກັ້ນຫາຍໃຈໄວ້ ຖ້າເຂົາເຈົ້າຮູ້. ວິທີການນັບການຫາຍໃຈແມ່ນນັບເອົາການຫາຍໃຈເຂົ້າ, ການຫາຍໃຈອອກແມ່ນຈະນັບເອົາໜຶ່ງເທື່ອ ຫຼືວ່ານັບເອົາ 15 ວິນາທີ ແລ້ວຄູນສີ່ ຫຼືນັບເອົາ 30 ວິນາທີ ແລ້ວຄູນສອງກໍໄດ້ຄືກັນ. ຖ້າການຫາຍໃຈໄວກວ່າ 40 ເທື່ອ ຫຼືນ້ອຍກວ່າແປດເທື່ອຕໍ່ນາທີ ຈັດວ່າຢູ່ໃນຂັ້ນອັນຕະລາຍ. ຄົນເຮົາປົກກະຕິແມ່ນຈະຫາຍໃຈຢູ່ທີ່ 16 ຫາ 20 ເທື່ອຕໍ່ນາທີ. ການຫາຍໃຈຊ້າ, ການຫາຍໃຈໄວ, ການຫາຍໃຈຍາກ ຖ້າຫຼາຍກວ່າ 40 ເທື່ອ ຫຼືນ້ອຍກວ່າແປດເທື່ອ ແມ່ນຈະຢູ່ໃນຂັ້ນອັນຕະລາຍ, ຄວນໄປພົບແພດໂດຍໄວ. ມາຮອດນີ້ ຄລິບການນຳສະເໜີການຫາຍໃຈຂອງພວກເຮົາກໍໄດ້ຈົບລົງພຽງເທົ່ານີ້. ຖ້າເວົ້າຫຍັງຜິດພາດໄປກໍຂໍໂທດ ຂໍອະໄພນຳດ້ວຍ. ຂໍຂອບໃຈ.